ສອນເປີດບັນຊີເທຣດກັບໂບຣກເກີຂອງ KVB ສະບັບມືໃໝ່. ຂັ້ນຕອນແລກໃຫ້ລູກຄ້າຄລິກລິ້ງສະໝັກເຂົ້າໄປເລີຍ. ຂັ້ນຕອນນີ້ແມ່ນໃຫ້ເຮົາປ້ອນ Gmail ທີ່ເຮົາໃຊ້ຢູ່ປັດຈຸບັນ. ສ່ວນລະຫັດຢືນຢັນແມ່ນໃຫ້ເຮົາກົດຮັບ. ຫຼັງຈາກນັ້ນແມ່ນໃຫ້ເຮົາເຂົ້າໄປກວດສອບທີ່ແອັບ Gmail ຈະເຫັນຂໍ້ຄວາມຂອງ KVB ສົ່ງ OTP ມາໃຫ້. ຫຼັງຈາກນັ້ນໃຫ້ລູກຄ້າຄັດລອກເອົາຕົວເລກສີ່ໂຕ ແລະ ເອົາໄປວາງໃສ່ໃນຫ້ອງລະຫັດຢືນຢັນ. ຂັ້ນຕອນຕໍ່ໄປແມ່ນໃຫ້ຕິກຂ້ອຍຍອມຮັບຂໍ້ກຳນົດ ແລະ ເງື່ອນໄຂຂອງ KVB ສອງຕິກນີ້, ຫຼັງຈາກນັ້ນກົດຕໍ່ໄປ. ສຳລັບຂັ້ນຕອນນີ້ຈະເປັນຂັ້ນຕອນການສ້າງລະຫັດຜ່ານ, ຊຶ່ງລະຫັດຜ່ານນີ້ຕ້ອງມີຕົວພິມນ້ອຍ, ຕົວພິມໃຫຍ່, ມີຄວາມຍາວ 10 ຫາ 15 ຕົວອັກສອນ, ມີຕົວເລກຢ່າງໜ້ອຍໜຶ່ງຕົວ ແລະ ຕົວອັກສອນພິເສດ ເຊັ່ນ ສີ່ຫຼ່ຽມ. ຫຼັງຈາກທີ່ປ້ອນລະຫັດຜ່ານສຳເລັດແລ້ວ, ບລັອກທີສອງແມ່ນໃຫ້ໃສ່ຄືກັນ. ສຳລັບຂັ້ນຕອນນີ້ຈະເປັນຂັ້ນຕອນການຢືນຢັນຕົວຕົນ, ກົດເລີ່ມຕົ້ນໃຊ້ງານໄດ້ເລີຍ. ຂໍ້ນີ້ຈະເປັນການສອບຖາມຂໍ້ມູນ, ແມ່ນໃຫ້ເຮົາໃສ່ຕາມຈິງເລີຍ. ອັນດັບແລກຈະເປັນໝາຍເລກໂທລະສັບ, ກໍຄືໃສ່ເບີຂອງເຮົາ ແລະ ຈະມີຊ້ອຍຕ່າງໆໃຫ້ເຮົາຕອບ. ໂຕນີ້ກໍຄືໃຫ້ເຮົາຕອບຂໍ້ມູນການເງິນຂອງເຮົາ, ຕອບຕົວຈິງເລີຍ ຫຼື ສາມາດຕອບຕາມນີ້. ລາຍໄດ້ຕໍ່ປີຈະເລືອກເປັນ 0 ຫາ 50,000. ສຳລັບການຄາດວ່າການຝາກເງິນຈະໃຊ້ 0 ຫາ 50,000 ຄືກັນ. ໂຕນີ້ກໍຄືການສາມາດຍອມຮັບຄວາມສ່ຽງໄດ້, ຊຶ່ງເຮົາຈະໃຊ້ເປັນ 80%. ສຳລັບຫ້ອງສຸດທ້າຍ, ເຈົ້າເຄີຍເຮັດທຸລະກຳໃນຕະຫຼາດຫຼືບໍ່? ໂຕນີ້ນຸດຈະຕອບເປັນໃຊ່. ຫຼັງຈາກທີ່ເຮົາຕອບສຳເລັດແລ້ວ, ກົດຕໍ່ໄປໄດ້ເລີຍ. ຂັ້ນຕອນສຸດທ້າຍ, ໂຕນີ້ຈະເປັນຂັ້ນຕອນການອັບໂຫຼດຮູບເອກະສານ, ຊຶ່ງປະເພດເອກະສານນີ້ເຮົາສາມາດໃຊ້ເປັນບັດປະຈຳໂຕ, ພາສປອດ ຫຼື ໃບຂັບຂີ່ກໍໄດ້. ສ່ວນໂຕແມ່ນຸດຈະເລືອກເປັນບັດປະຊາຊົນ, ຫຼັງຈາກນັ້ນອັບໂຫຼດຮູບໜ້າເອກະສານໃສ່ໄດ້ເລີຍ. ຂັ້ນຕອນຕໍ່ມາແມ່ນໃຫ້ເຮົາປ້ອນຂໍ້ມູນ, ກໍຈະເປັນຊື່ເຕັມ, ຊຶ່ງເຮົາຈະໃຊ້ເປັນພາສາອັງກິດຕາມດ້ວຍນາມສະກຸນ. ຫຼັງຈາກນັ້ນເລືອກເພດ, ໃສ່ວັນເດືອນປີເກີດ ແລະ ສະຖານທີ່ເກີດ, ຊຶ່ງສະຖານທີ່ເກີດກໍຄືບ້ານເກີດເນາະ, ຊຶ່ງເຮົາຈະໃຊ້ເປັນພາສາອັງກິດເດີ້. ຫຼັງຈາກນັ້ນພິມເລກບັດປະຈຳໂຕໃສ່. ຫຼັງຈາກນັ້ນລໍຖ້າອະນຸມັດ. ພຽງເທົ່ານີ້ກໍຖືວ່າສຳເລັດກັບຂັ້ນຕອນການເປີດບັນຊີເທຣດກັບໂບຣກເກີຂອງ KVB. ໃຫ້ເຮົາໄປໂຫຼດແອັບ KVB ມາແລ້ວລັອກອິນເຂົ້າໄດ້ເລີຍ. ຂັ້ນຕອນການເຊື່ອມບັນຊີເທຣດກັບ MT5 ອັນດັບທຳອິດແມ່ນໃຫ້ເຮົາເຂົ້າໄປທີ່ແອັບຂອງ KVB ກ່ອນ. ຫຼັງຈາກນັ້ນໃຫ້ຄລິກເຂົ້າມາທີ່ນີ້. ຖ້າຫາກວ່າກໍລະນີທີ່ເຮົາມີບັນຊີຢູ່ແລ້ວ ກໍໃຊ້ບັນຊີນີ້ເລີຍ. ແນະນຳການເພີ່ມບັນຊີເທຣດ, ຄລິກເຂົ້າໄປທີ່ລູກສອນສະຫຼັບ ກໍຈະມີບັນຊີ MT5 ທີ່ເຮົາເຄີຍເປີດມາແລ້ວ ແລະ ຖ້າຫາກວ່າເຮົາຕ້ອງການຈະເພີ່ມໃໝ່ ໃຫ້ກົດໝາຍບວກ. ສ່ວນແຖບດ້ານນີ້ຈະເປັນເລກ MT5 ທີ່ເຮົາຈຳເປັນທີ່ຈະຕ້ອງໄດ້ໃຊ້. ຫຼັງຈາກນັ້ນກົດໄປທີ່ສ້າງບັນຊີ. ສຳລັບຂັ້ນຕອນນີ້ຈະເປັນການເລືອກປະເພດບັນຊີ, ແມ່ນເຮົາສາມາດໃຊ້ເປັນ Classic Account ຫຼື ບັນຊີເຊັນກໍໄດ້. ສ່ວນໂຕແມ່ນນຸດຈະແນະນຳເປັນ Classic Account. ຫຼັງຈາກນັ້ນການນຳໃຊ້ Leverage ເນາະ ກໍຈະມີຕັ້ງແຕ່ 200 ຫາ 2,000 ຊຶ່ງນຸດເອງແມ່ນຈະເປີດເປັນ 2,000. ສຳລັບການຕັ້ງລະຫັດຜ່ານ, ໂຕນີ້ແມ່ນນຸດເອງຈະແນະນຳໃຫ້ໃຊ້ລະຫັດຜ່ານຄືກັນກັບລະຫັດຜ່ານທີ່ເຮົາຕັ້ງລັອກອິນເຂົ້າ. ຫຼັງຈາກນັ້ນກົດອ່ານເງື່ອນໄຂ ແລ້ວກໍກົດຕິກສາມຂໍ້ນີ້. ຫຼັງຈາກນັ້ນກົດຖັດໄປໄດ້ເລີຍ. ຂັ້ນຕອນນີ້ແມ່ນໃຫ້ເຮົາດາວໂຫຼດແອັບ MetaTrader 5 ມາ ແລ້ວຄລິກເຂົ້າໄປເລີຍ. ໃຫ້ເຮົາກົດຂ້ວຍຕີນກາອອກ. ຈະເຫັນກັບໜ້ານີ້, ໃຜທີ່ໂຊໜ້ານີ້ມາແມ່ນໃຫ້ຄົ້ນຫາຊື່ໂບຣກເກີໄປເລີຍ ຫຼື ສຳລັບໃຜທີ່ບໍ່ເຫັນເນາະ ໃຫ້ມາຄລິກທີ່ການຕັ້ງຄ່າ ແລ້ວຄລິກໄປທີ່ເປີດບັນຊີໃໝ່. ໃຫ້ເຮົາຄົ້ນຫາຊື່ໂບຣກເກີຢູ່ທີ່ນີ້, ຄົ້ນຫາເຂົ້າໄປເລີຍວ່າ KVB. ຫຼັງຈາກນັ້ນໃຫ້ເຮົາເລືອກ KVB. ຂັ້ນຕອນນີ້ແມ່ນໃຫ້ເຮົາໃສ່ຂໍ້ມູນຂອງເຮົາເຂົ້າໄປ, ຊື່ການລົງຊື່ເຂົ້າໃຊ້, ໂຕນີ້ຈະເປັນເລກຂອງ MT5 ແລະ ກໍໃຫ້ເຮົາໃສ່ລະຫັດຜ່ານທີ່ເຮົາສ້າງຫັ້ນ. ຫຼັງຈາກນັ້ນກົດລົງຊື່ເຂົ້າໃຊ້. ສຳເລັດຂັ້ນຕອນການເຊື່ອມບັນຊີເທຣດ, ກົດຕິດຕາມໄວ້, ດຽວຄລິບຕໍ່ໄປຈະມາສອນວິທີການນຳໃຊ້ແອັບ MT5.